າຍສະບາຍດີພີ່ນ້ອງ, ມື້ນີ້ບ່າວຢູຊິພາທຸກຄົນໄປເລາະໄອເຕັກ ຫຼືເອີ້ນເຕັມວ່າສູນການຄ້າສະຫວັນໄອເຕັກ ຢູ່ທີ່ນະຄອນໄກສອນ ແຂວງສະຫວັນນະເຂດ. ເພິ່ນເປີດງານນີ້ມາກະຫຼາຍມື້ ແລະມື້ນີ້ບ່າວຢູກະຊິພາພີ່ພານ້ອງທຸກຄົນໄປຮັບຊົມບັນຍາກາດພາຍໃນສະຫວັນໄອເຕັກຂອງຄ່ຳຄືນຂອງມື້ນີ້. ຢູ່ທາງດ້ານນອກກະຊິມີໝ່ອງຈັດສັນລົດຢ່າງເປັນລະບຽບຮຽບຮ້ອຍ ແລະຂ້າງໃນກໍມີການວາງສະແດງສິນຄ້າຫຼາຍຢ່າງ ໂດຍສະເພາະກໍເປັນອາຫານ ແລະກໍມີນັກຮ້ອງຫຼາຍວົງເລີຍແຫຼະມາລົງ. ບັນຍາກາດໃນຄ່ຳຄືນນີ້ເໝາະແກ່ການນັ່ງຊິວໆທຸກຄົນ.ຖ້າຜູ້ໃດມາເປັນຄູ່ກໍຖືວ່າລອດໄປ ເພາະວ່າຊ່ວງນີ້ກໍອາກາດໜາວ, ແຕ່ຖ້າຜູ້ໃດມາຄົນດຽວຄືບ່າວຢູກໍອົດໜາວໄປ. ບ່າວຢູມາຕັ້ງແຕ່ຊ່ວງບໍ່ທັນໄດ້ຄ່ຳທຸກຄົນ, ມາເບິ່ງວ່າມັນມີງານສະແດງນັ້ນນີ້ບໍ່, ແຕ່ສິ່ງທີ່ເຫັນກໍຄືມີແຕ່ອາຫານທຸກຄົນ. ກໍຊິມີນັກຮ້ອງຫຼາຍວົງມາລົງທັງຝັ່ງລາວ ແລະກໍຝັ່ງໄທເລີຍແຫຼະທຸກຄົນ. ໂອກາດແບບນີ້ບໍ່ໄດ້ມີບ່ອຍໆນະທຸກຄົນ, ຢ່າລືມພາກັນໄປນັ່ງຊິວໆ ເພາະຍັງອີກມື້ດຽວກໍຖືວ່າເປັນມື້ສຸດທ້າຍແລ້ວ. ນັ້ນກໍຄືວັນອາທິດວັນທີ 23. ເຮັດວຽກເມື່ອຍໆ ຢ່າລືມພາກັນໄປນັ່ງຊິວໆເດີທຸກຄົນເດີ.